ຂ້ອຍຊິມາເວົ້າເລື່ອງມື້ນັ້ນເນາະ. ຂ້ອຍມາສູບນ້ຳອາບຢູ່ໃນນີ້ ໃນສວນນີ້ແຫຼະ. ຂ້ອຍຮ້ອນແຮງຫຼາຍ. ຂ້ອຍມາແຕ່ແຍ່ໄຂ່ມົດແດງ. ບັງເອີນເຫັນງົວມັນກິນເຟືອງ. ຂ້ອຍອີ່ຕົນເຟືອງຂ້ອຍ. ຂ້ອຍຢ້ານເຟືອງຂ້ອຍເບິດ. ຂ້ອຍຊິເອົາໄວ້. ຂ້ອຍລີບໂດດອອກມາເນາະ. ໂດດອອກມາໄລ່. ຂ້ອຍວ່າໂດດບໍ່ຫວິດ. ຂ້ອຍເປັນຄົນໃຈຮ້ອນນີ້. ໂດດອອກມາ ມາເຫັນອັນໄມ້ສຽບສົ້ງຂ້ອຍ. ຂ້ອຍຈະຕົກໃຈ. ຂ້ອຍມາງຸມເບິ່ງ. ຫຳ ອ້າວ ສ່ຽວໄປໜ້ອຍໜຶ່ງ. ກິນແລ້ວກິນບໍ່ດີບໍ່ງາມ. ມາຂີ້ໃສ່ອີກ ໃຫ້ຂ້ອຍເກັບຂ້ອຍກວາດ ເຕັມເບິດທົ່ງໄຮ່ທົ່ງນາ. ມັນບໍ່ແມ່ນແນວ. ຂ້ອຍວ່າຊິບໍ່ບອກເຈົ້າຂອງເຂົາມາໄຖ່ເອົາດອກ. ຂ້ອຍຄິດວ່າຫັ້ນນະ ຄັນຈັບໄວ້ກໍໄດ້. ຂ້ອຍຄິດວ່າຊິມາເຮັດຊອຍຈຸກິນແຊບໆໂລດ. ຂ້ອຍເຫຼືອໃຈ ເພື່ອເອົາມາລ້ຽງປະຊາກອນໃນທ້ອງຂ້ອຍ. ເຫັນມັນດີ້ນຢູ່ໃນທ້ອງຂ້ອຍນີ້ກໍມັນຢາກກິນຊອຍຈຸ. ຫັ້ນ ມາອີກແລ້ວພຸ້ນ ຢູ່ຫົວໜ້າພຸ້ນ. ເວົ້າແລ້ວກໍຊິໄປໄລ່ກ່ອນ. ຈັບມາຊອຍຈຸດີກວ່າ.